ຫຼາຍຄົນຍັງມີຂໍ້ສົງໄສຢູ່ວ່າ ຖາມແມ່ແກ້ວເນາະ ທາງເຟສບຸກສ່ວນໂຕວ່າ ແມ່ແກ້ວຍັງຮັບສອນຕັດຫຍິບຄືເກົ່າບໍ່ເນາະ? ຮັບສອນຄືເກົ່າເດີເນາະ ແມ່ແກ້ວຮັບສອນຕັດຫຍິບຄືເກົ່າ. ອັນນີ້ເປັນອາຊີບປະຈຳຂອງແມ່ແກ້ວຢູ່ແລ້ວເນາະ. ຮັບສອນຕັດຫຍິບ ຮັບສອນນັກຮຽນທີ່ຜູ້ໃດທີ່ຢາກມາຮຽນຕັດຫຍິບນຳເນາະ. ຂໍຄົນທີ່ຢາກໄດ້ເນາະ ຂໍຄົນທີ່ຢາກເປັນເນາະ ຂໍຄົນທີ່ຢາກໄດ້ຄວາມຮູ້ນີ້ໄປພັດທະນາຕົວເອງເນາະ. ຂໍຄົນທີ່ເອົາໃຈໃສ່ເດີນະ. ຫຼາຍຄົນຍັງມີຂໍ້ສົງໄສຢູ່ວ່າ ຖາມແມ່ແກ້ວເນາະ ທາງເຟສບຸກສ່ວນໂຕວ່າ ແມ່ແກ້ວຍັງຮັບສອນຕັດຫຍິບຄືເກົ່າບໍ່ເນາະ? ຮັບສອນຄືເກົ່າເດີເນາະ ແມ່ແກ້ວຮັບສອນຕັດຫຍິບຄືເກົ່າ. ອັນນີ້ເປັນອາຊີບປະຈຳຂອງແມ່ແກ້ວຢູ່ແລ້ວເນາະ. ຮັບສອນຕັດຫຍິບ ຮັບສອນນັກຮຽນທີ່ຜູ້ໃດທີ່ຢາກມາຮຽນຕັດຫຍິບນຳເນາະ. ຂໍຄົນທີ່ຢາກໄດ້ເນາະ ຂໍຄົນທີ່ຢາກເປັນເນາະ ຂໍຄົນທີ່ຢາກໄດ້ຄວາມຮູ້ນີ້ໄປພັດທະນາຕົວເອງເນາະ. ຂໍຄົນທີ່ເອົາໃຈໃສ່ເດີນະ. ຫຼາຍຄົນຍັງມີຂໍ້ສົງໄສຢູ່ວ່າ ຖາມແມ່ແກ້ວເນາະ ທາງເຟສບຸກສ່ວນໂຕວ່າ ແມ່ແກ້ວຍັງຮັບສອນຕັດຫຍິບຄືເກົ່າບໍ່ເນາະ? ຮັບສອນຄືເກົ່າເດີເນາະ ແມ່ແກ້ວຮັບສອນຕັດຫຍິບຄືເກົ່າ. ອັນນີ້ເປັນອາຊີບປະຈຳຂອງແມ່ແກ້ວຢູ່ແລ້ວເນາະ. ຮັບສອນຕັດຫຍິບ ຮັບສອນນັກຮຽນທີ່ຜູ້ໃດທີ່ຢາກມາຮຽນຕັດຫຍິບນຳເນາະ. ຂໍຄົນທີ່ຢາກໄດ້ເນາະ ຂໍຄົນທີ່ຢາກເປັນເນາະ ຂໍຄົນທີ່ຢາກໄດ້ຄວາມຮູ້ນີ້ໄປພັດທະນາຕົວເອງເນາະ. ຂໍຄົນທີ່ເອົາໃຈໃສ່ເດີນະ.